ຖ້າບໍ່ບອກວ່າເປັນຮ້ານແຄມປິງບໍ່ເຊື່ອເລີຍເດ້ນີ້ ເພາະວ່າຮ້ານເພິ່ນເຮັດປີ້ງແຊບໆ ແອດລະນຶກວ່າເປັນຮ້ານປີ້ງເອັນຊັ້ນດອກ. ຕໍ່ໄປນີ້ຄັນນຶກຢາກກິນປີ້ງ ກິນຜັກ ກິນພັນລະບໍ່ຕ້ອງໄປໃສແລ້ວ ມາຮ້ານນີ້ເພິ່ນມີໃຫ້ຄົບຈົບ ປີ້ງລີ້ນປີ້ງນົມກະແຊບໆ ບັນຍາກາດໃນຮ້ານກະດີໆ. ນັກເລງຕອນຂໍແນະນຳເລີຍຮ້ານ Little House ເຂົ້າມາທາງດ້ານໜ້າຈະເປັນໂຊນແຄມປິງ ມີສອງເບື້ອງໃຫ້ເລືອກນັ່ງ ຈະນັ່ງທາງເບື້ອງຂວາກະໄດ້ ຫຼືຈະນັ່ງເບື້ອງຊ້າຍກໍດີ. ມີຈຸດຂາຍນ້ຳທີ່ເປັນຟິວຄາເຟພ້ອມ ຫຼືຈະຂຶ້ນໄປທາງດ້ານເທິງ ຈະເປັນຟິວແບບບ້ານເກົ່າໆ ແຕ່ວ່າບັນຍາກາດໂຄດໄດ້ ມີດົນຕີໂຟກຊອງໃຫ້ຟັງແບບຍາວໆ. ແລະເບິ່ງທາງດ້ານໜ້າຮ້ານເດີ ເພິ່ນຈະຂາຍປີ້ງຄວັນແຕກຕົວໆຈັ່ງຊີ້ເລີຍ. ແຊບຫຼືບໍ່ແຊບກະເບິ່ງເອົາເດີ ຂາຍດີໆ ຈົນໄດ້ປີ້ງສອງເຕົາຕໍ່ກັນ ບໍ່ຊັ້ນລະບໍ່ທັນຂາຍພີ່ນ້ອງເອີຍ. ແລະໄປເບິ່ງກັນຕໍ່ທີ່ເມນູອາຫານຂອງທາງຮ້ານ. ຈານນີ້ແມ່ນປີ້ງເສືອຮ້ອງໄຫ້ ອຸ້ຍ ກິນກັບແຈ່ວເບຍນະ ເຂົ້າກັນ ເຂົ້າກັນ. ຈານນີ້ແມ່ນປີ້ງນົມເສີບມາຄູ່ກັບຜັກພັນ ແລະນ້ຳແຈ່ວແບບເປັນເສດ. ນອກຈາກປີ້ງຈະແຊບແລ້ວ ທີ່ເດັດແມ່ນຢູ່ທີ່ນ້ຳແຈ່ວນີ້ເດີທຸກຄົນ. ເວົ້າຈາກໃຈຂອງຄົນທີ່ມັກກິນຜັກກິນພັນແບບເຈ້ໃຫຍ່ ຍົກໃຫ້ໂປ້ແຖມກ້ອຍໄປເລີຍ. ແຊບແທ້ແຊບຈິງ ບໍ່ໄດ້ອວຍນະຈ໊ະ. ຫຼືຈະເປັນຕຳເສສວນກະເຂັ້ມຂຸ້ນຈັດຈ້ານຄັກ. ຖ້າວ່າມັກຂອງທອດ ແນະນຳເປັນທອດມະເຂືອໝາລ່າ. ສັ່ງມາກິນເຫຼັ້ນກະແຊບ ກິນເປັນກັບແກ້ມກະໂຄດໄດ້. ຖ້າມື້ນີ້ບໍ່ຮູ້ຈະໄປໃສ ຂໍແນະນຳເລີຍເດີ ຮ້ານອາຫານ Little House ເປີດໃຫ້ບໍລິການທຸກມື້ ຕັ້ງແຕ່ 4 ໂມງແລງຈົນເຖິງ 12 ໂມງກາງຄືນ. ຮ້ານແມ່ນຕັ້ງຢູ່ບ້ານສ້າງຄູ ຮ່ອມ 9 ຢູ່ໜ້າເດີ່ນເຕະບານເລີຍ ຊອກບໍ່ໄດ້ຍາກ. ພາກັນໄປຈັດເດີນັກເລງຕອນ.